ສຳລັບຂໍ້ນີ້ຈະຢູ່ໃນຂໍ້ທີ 11. ຂໍ້ທີ 11 ນີ້ເຂົາຈະບອກວ່າລູກກວຍໜຶ່ງສັ່ງກວຍໂດຍໝູນ້ອຍອ້ອມແກນຕີນຄົງທີ່ O. ລູກກວຍເຮັດດ້ວຍທ່ອນວັດຖຸແຂງທີ່ມີມວນສານນ້ອຍບໍ່ພໍນັບ ແລະ ມວນສານຂອງວັດຖຸ M1 ແລະ M2 ຕິດຢູ່ໃສ່ໄລຍະ L1 ແລະ L2 ດັ່ງສະແດງໃນຮູບ. ຈົ່ງຄິດໄລ່ຄວາມໄວມູນຂອງການສັ່ງກວຍຕາມຄ່າຂອງ G, M1, M2, L1 ແລະ L2 ຢູ່ໃນກໍລະນີນີ້. ເຊິ່ງຢູ່ໃນນີ້ເຮົາຈະມີ M1, M2, G ແລະ ກໍມີ L1 ແລະ L2 ຢູ່ໃນກໍລະນີນີ້. ເຂົາຕ້ອງການຊອກຫາຄວາມໄວມູນຢູ່ໃນການສັ່ງກວຍຕົວນີ້ວ່າເທົ່າກັບເທົ່າໃດ. ເຊິ່ງການຊອກຫາຄວາມໄວມູນຢູ່ໃນກໍລະນີນີ້ ເຮົາກໍນຳໃຊ້ກົດເກນຮັກສາພະລັງງານ ກໍຄືຢູ່ນີ້ຈະມີສອງຈຸດ ກໍຄືຈຸດທີໜຶ່ງກໍຄື M1 ແລະ ຈຸດທີສອງກໍ M2 ແຕ່ວ່າເຮົາຈະໃຊ້ກົດເກນຮັກສາພະລັງງານ ກໍຄືພະລັງງານນີ້ຈະເທົ່າກັບພະລັງງານຢູ່ໃນຈຸດທີໜຶ່ງນີ້ ບວກໃຫ້ພະລັງງານຢູ່ໃນຈຸດທີສອງ ຢູ່ໃນກໍລະນີນີ້. ເຊິ່ງຢູ່ໃນພະລັງງານຢູ່ໃນຈຸດທີໜຶ່ງນີ້ ຄຸນນ້ອງຈະສັງເກດເຫັນວ່າ ຖ້າທຽບໃສ່ຈຸດນີ້ເປັນລະດັບອ້າງອີງຢູ່ໃນຕຳແໜ່ງທຽບໃສ່ M1 ແລະ ຈຸດນີ້ເປັນລະດັບອ້າງອີງເວລາສັ່ງກວຍທຽບໃສ່ຕຳແໜ່ງທີສອງ ເຊິ່ງຢູ່ສອງບ່ອນນີ້ຈະມີລະດັບສູງໃດໜຶ່ງ. ແຕ່ເມື່ອເຄື່ອນທີ່ຈະເກີດມີພະລັງງານເດີນເຄື່ອງອີກ ຫຼືວ່າຄວາມໄວກໍຈະເກີດໃຫ້ມີພະລັງງານ. ເພາະສະນັ້ນ ຢູ່ໃນຈຸດຕຳແໜ່ງທີໜຶ່ງກໍຈະມີພະລັງງານເດີນເຄື່ອງ ບວກໃຫ້ພະລັງງານທ່າຕັ້ງຢູ່ໃນຕຳແໜ່ງທີໜຶ່ງ ແລະ ກໍບວກໃຫ້ພະລັງງານເດີນເຄື່ອງຢູ່ໃນນີ້ ກໍມີພະລັງງານເດີນເຄື່ອງຢູ່ໃນຕຳແໜ່ງທີສອງ ບວກໃຫ້ພະລັງງານທ່າຕັ້ງຢູ່ໃນຕຳແໜ່ງທີສອງຄືກັນ. ຢູ່ໃນນີ້ເຮົາກໍມີເທົ່າກັບ 1 ສ່ວນ 2 M V1 ກຳລັງສອງ ເພາະຢູ່ໃນ M1 ບວກໃຫ້ MG1 ອັນນີ້ກໍໃສ່ໜຶ່ງ H1 ຢູ່ໃນກໍລະນີນີ້ ບວກໃຫ້ຢູ່ໃນນີ້ກໍມີ 1 ສ່ວນ 2 ແຕ່ຕົວນີ້ຕ້ອງເປັນ M2 V ຕົວນີ້ຕ້ອງເປັນ V2 ກຳລັງສອງ ບວກໃຫ້ M2 G H2 ຢູ່ໃນກໍລະນີນີ້. ເຊິ່ງຢູ່ໃນນີ້ເຮົາບໍ່ຮູ້ V1 H1 V2 ແລະກໍ H2 ຢູ່ໃນກໍລະນີ ເຮົາກໍສາມາດຊອກຫາໄດ້ຈາກບ່ອນນີ້. ຢູ່ໃນນີ້ພວກນ້ອງຈະເຫັນວ່າລະດັບນີ້ສູງ ຖ້າທຽບໃສ່ລະດັບອ້າງອີງຢູ່ນີ້ ເວລາອັນນີ້ເຄື່ອນທີ່ມີການສັ່ງກວຍ ຈະທຽບໃສ່ເປັນ ອັນນີ້ເປັນລະດັບສູງໃດໜຶ່ງ ນີ້ຈະເປັນ H ຂອງຕົວນີ້ຈະເປັນ H1 ແລະ ຖ້າທຽບໃສ່ເປັນນີ້ ຖ້າສາຍມາຈະເປັນເສັ້ນສາກ ແລະກໍສ້າງເປັນຮູບສາມເຈສາກ ແລະ ມີມຸມ ຕົວນີ້ເປັນຢູ່ມຸມ ທາງນີ້ຖ້າທຽບໃສ່ນີ້ຈະເປັນເຊິ່ງໜ້າ. ຢູ່ໃນນີ້ກໍຄືການຈະມີລະດັບຕົວນີ້ເປັນຢູ່ໃນ H ຕົວນີ້ກໍຄືລະດັບ H2 ຢູ່ໃນກໍລະນີນີ້ຄືກັນ. ທຽບໃສ່ນີ້ກໍຈະເປັນມຸມຕັ້ງສາກຄືກັນ. ຖ້າຕ້ອງການຊອກຫາລວງສູງ H1 ແລະ H2 ເຮົາກໍຈະສັງເກດວ່າລວງສູງ H1 ມັນຈະເທົ່າກັບຢູ່ໃນລະດັບນີ້ ເພາະວ່າຢູ່ໃນນີ້ເປັນຕຳແໜ່ງທຽບໃສ່ລະດັບອ້າງອີງ. ເຮົາກໍຈະໄດ້ວ່າ cos ອັນຟາຕົວນີ້ເທົ່າກັບຕິດແປ ກໍຄືຕິດແປ ສ່ວນໃຫ້ກົງສາກຢູ່ໃນກໍລະນີນີ້. ເຊິ່ງຢູ່ໃນນີ້ ຂ້າງຕິດແປຂອງເຮົາກໍຄືຂ້າງນີ້ ເຊິ່ງຂ້າງນີ້ຂອງເຮົາຈະມີຢູ່ໃນລະດັບນີ້ເປັນ L. ແຕ່ຖ້າຕ້ອງການຊອກຫາລະດັບແຕ່ H1 ນີ້ ເຮົາກໍມີວ່າຕິດແປກໍຈະເທົ່າກັບ L ຕົວນີ້ລົບໃຫ້ H ເພາະໄລຍະນີ້ເປັນໄລຍະ L ທັງໝົດ. ຖ້າເອົາໄລຍະນີ້ລົບ H ນີ້ກໍຈະເທົ່າກັບໄລຍະນີ້. ເພາະວ່າຫຼັກການຂອງຮູບສາມເຈສາກ cos ກໍຕ້ອງເທົ່າຂ້າງຕິດແປນີ້ ສ່ວນໃຫ້ຂ້າງກົງສາກຢູ່ໃນກໍລະນີນີ້ ຈຶ່ງເທົ່າກັບ L ລົບ H ສ່ວນໃຫ້ L ຢູ່ນີ້ ເພາະຂ້າງນີ້ເປັນຂ້າງກົງສາກ ກໍຄືຄ່າຂອງ L ຢູ່ໃນກໍລະນີນີ້. ຕົວນີ້ຈະເປັນ H1. ຖ້າຕ້ອງການຍ້າຍຕົວນີ້ເຂົ້າມາ ສະແດງວ່າ L cos ອັນຟາຈະເທົ່າກັບ L ລົບໃຫ້ H. ຖ້າຕ້ອງການຖອນເອົາ H ກໍຄືຍ້າຍ H ມາຝັ່ງນີ້ ກໍຄື H ຈະເປັນຄຳບວກເທົ່າກັບ L ຕົວນີ້ ຍ້າຍຕົວນີ້ຈະເປັນຄຳລົບ L cos ຂອງອັນຟາ. ເຮົາຈະໄດ້ H ນີ້ເທົ່າກັບຕົວນີ້ ຕົວນີ້ຄືການເອົາອອກເປັນສ່ວນຄູນ ຈະໄດ້ໜຶ່ງລົບໃຫ້ cos ຂອງອັນຟາຢູ່ໃນກໍລະນີນີ້. ແຕ່ຕົວນີ້ຈະເປັນຢູ່ໃນວັດຖຸ M1 ກໍຄືຈະມີລວງຍາວ L1 ເພາະສະນັ້ນຕົວນີ້ຕ້ອງເປັນ L1 L1 ຕົວນີ້ກໍ L1 L1 H1 ພວກນີ້ຈະເປັນໂຕທີໜຶ່ງທັງໝົດຢູ່ໃນກໍລະນີນີ້ ແລະ ຕົວນີ້ກໍເປັນ H1 ຄືກັນ. ແຕ່ຢູ່ໃນນີ້ ຈາກການສ້າງກວຍ ຫຼື ການທົດລອງຢູ່ໃນນີ້ ເຂົາຈະຂຽນໄດ້ວ່າ H1 ຂອງເຮົາໂຕນີ້ເທົ່າກັບ L1 ເຊິ່ງວ່າໜຶ່ງລົບໂຄສອັນຟານີ້ເຖິງຈະພົວພັນກັບມຸມປີ້ນ ໜຶ່ງລົບກັບໂຄສອັນຟາຢູ່ໃນນີ້ກໍຈະເທົ່າກັບອັນຟາກຳລັງສອງ ສ່ວນໃຫ້ສອງຢູ່ໃນກໍລະນີນີ້. ເຊິ່ງໂຕນີ້ຈະເປັນໂຕທີ່ພົວພັນຈາກໃນການສ້າງກວຍ ຫຼືວ່າເຮົາຈັດເວລາ ເຊິ່ງເຮົາໄດ້ມີການທົດລອງມາວ່າ ໂຕນີ້ຈະເປັນການພົວພັນ ເຊິ່ງເວລາລະດັບສູງນີ້ສູງເທົ່າໃດ ຫຼືວ່າຕ່ຳລົງ ກໍຈະພົວພັນກັບມຸມໂຕນີ້ກຳລັງສອງສ່ວນໃຫ້ສອງ. ແລະ ຖ້າຕ້ອງການຊອກຫາຄວາມໄວຢູ່ໃນ M1 ນີ້ ກໍຈະເທົ່າກັບ ເຮົາຈະມີຢູ່ໃນນີ້ວ່າ V1 ຂອງເຮົາຈະເທົ່າກັບ L1 ຄູນໃຫ້ຜົນຕຳລາຂັ້ນທີໜຶ່ງຂອງມຸມປ່ຽນໂຕນີ້. ແລະ ສຳລັບ M2 ກໍຄືກັນ ຖ້າຕ້ອງການຊອກຫາ H2 ແລະ ກໍຊອກຫາ V2 ກໍຄື H2 ຂອງເຮົາກໍຄືກັນ ຈະເທົ່າກັບ L2 ຄູນໃຫ້ອັນຟາກຳລັງສອງສ່ວນໃຫ້ສອງ ແບບນີ້ຄືກັນ ແລະ V2 ຂອງເຮົາກໍຈະເທົ່າກັບ V2 ເທົ່າກັບ L2 ໂຕນີ້ ຄູນໃຫ້ຜົນຕຳລາຂັ້ນທີໜຶ່ງຂອງມຸມກວດໂຕນີ້. ບາງນ້ອງອາດຈະວ່າ ເພາະວ່າເອົາເປັນຫຍັງບໍ່ມີມຸມກວດໂຕທີໜຶ່ງ ແລະ ໂຕທີສອງ ເພາະຢູ່ໃນນີ້ເສັ້ນເຊືອກດຽວກັນ ແຕ່ພຽງແຕ່ມັດໃສ່ຍາວກວ່າ ຫຼື ສັ້ນກວ່າ ສະແດງວ່າມຸມກວດໂຕນີ້ເປັນມຸມດຽວກັນຢູ່ໃນກໍລະນີນີ້. ຕໍ່ໄປໄປຄຳນວນວ່າຄ່າຂອງຄວາມໄວມຸມຈະມີຄ່າເທົ່າກັບເທົ່າໃດ. ເມື່ອເຮົາຮູ້ຄ່າແລ້ວ ເຮົາກໍສາມາດແທນຄ່າຈາກຢູ່ໃນນີ້ ເຮົາຈະໄດ້ວ່າ E ໂຕນີ້ເທົ່າກັບໜຶ່ງສ່ວນສອງ M1 ຢູ່ໃນນີ້ V1 ຂອງເຮົາກໍຈະເທົ່າກັບ L1 ຄູນໃຫ້ອັນຟາຂີດທັງໝົດກຳລັງສອງ ບວກໃຫ້ໂຕນີ້ກໍຈະ M1 G ເຊິ່ງ H1 ຂອງເຮົາກໍຈະເທົ່າກັບ L1 ຄູນໃຫ້ອັນຟາກຳລັງສອງສ່ວນໃຫ້ສອງ ຢູ່ໃນກໍລະນີນີ້ ບວກໃຫ້ໜຶ່ງສ່ວນສອງ M2 ເຊິ່ງ V2 ຂອງເຮົາກໍຈະເທົ່າກັບ L2 ແລະ ກໍອັນຟາຂີດ ແຕ່ທັງໝົດຕ້ອງກຳລັງສອງ ເພາະ V ໂຕນີ້ມີກຳລັງສອງ ບວກໃຫ້ M2 G H H ຂອງເຮົາໂຕນີ້ກໍຈະເທົ່າກັບ L2 ອັນຟາກຳລັງສອງສ່ວນໃຫ້ສອງ ຢູ່ໃນກໍລະນີນີ້. ເອົາຂຽນຄືນອີກຄັ້ງເພື່ອຜູ້ທີ່ບໍ່ໄດ້ເຂົ້າໃຈ. ອັນນີ້ຈະເທົ່າກັບໜຶ່ງສ່ວນສອງ M1 ຖ້າໂຕນີ້ຂຶ້ນກຳລັງສອງກໍຈະເທົ່າວ່າ L1 ກຳລັງສອງ ຄູນໃຫ້ອັນຟາຂີດ ແຕ່ຕ້ອງເປັນກຳລັງສອງ ບວກໃຫ້ M1 G ແລ້ວກໍ L1 ອັນຟາກຳລັງສອງສ່ວນໃຫ້ສອງ ບວກໃຫ້ໂຕນີ້ກໍໜຶ່ງສ່ວນສອງ M2 L2 ໂຕນີ້ຕ້ອງຂຶ້ນກຳລັງສອງ ຄູນໃຫ້ອັນຟາຂີດ ໂຕນີ້ຕ້ອງເປັນກຳລັງສອງ ບວກໃຫ້ M2 G L2 ຄູນໃຫ້ອັນຟາກຳລັງສອງສ່ວນໃຫ້ສອງຢູ່ໃນເວລານີ້. ຖ້າຕ້ອງການຊອກຫາຄວາມໄວມຸມ ກໍເອົາຜົນຕຳລາເຂົ້າໄປຢູ່ໃນທັງສອງພາກ ກໍຄືໂຕນີ້ ຖ້າເອົາຜົນຕຳລາເຂົ້າໄປ ທັງໝົດພວກນີ້ເອົາຜົນຕຳລາເຂົ້າໄປ ສະແດງວ່າໂຕນີ້ຈະຜົນຕຳລາ ຜົນຕຳລາຂອງຕົວຂອງຄ່າ ເຮົາຈະໄດ້ໂຕນີ້ເທົ່າກັບສູນ. ສຳລັບຢູ່ໃນນີ້ ບາງນ້ອງອາດຈະງົງວ່າໂຕໃດເປັນຕົວປ່ຽນ ແຕ່ຂໍບອກວ່າໂຕນີ້ເປັນຕົວປ່ຽນ ເພາະວ່າອັນຟາໂຕນີ້ເວລາເຄື່ອນທີ່ຈະເຮັດໃຫ້ໂຕນີ້ເປັນຕົວປ່ຽນ ແຕ່ຄວາມໄວ ແຕ່ສຳລັບລວງເງົາ ແລະ ມວນສານໂຕນີ້ແມ່ນຄົງຄ່າ. ສຳລັບ ເພາະສະນັ້ນໂຕນີ້ເປັນຕົວປ່ຽນ ກໍຄືຢູ່ໃນຄະນິດສາດກໍຄືຕົວປ່ຽນອີກ. ອະທິບາຍອີກເທື່ອໜຶ່ງເພື່ອຜູ້ອີກທີ່ບໍ່ເຂົ້າໃຈ ຫຼື ບາງນ້ອງອາດຈະລືມແລ້ວ. ຢູ່ໃນນີ້ພວກເຮົາຈະມີສູດວ່າ ຄ່າຜົນຕຳລາຂອງ x ກຳລັງ n ເຮົາຈະເທົ່າວ່າ n ໂຕນີ້ຄູນໃຫ້ x ຂອງ n ລົບໜຶ່ງ ຢູ່ໃນກໍລະນີນີ້. ເພາະສະນັ້ນໂຕນີ້ກຳລັງສອງ ຖ້າເອົາຄູນກຳລັງສອງມາ ສອງຈະມາຢູ່ທາງໜ້າ. ເພາະສະນັ້ນສອງໂຕນີ້ກັບສອງໂຕນີ້ຈະຫານກັນ ເອົາອີກສອງໂຕນີ້ໄປລົບ ສະແດງວ່າ n ລົບໜຶ່ງ ສະແດງວ່າສອງລົບໜຶ່ງ ໂຕນີ້ກໍຈະຍັງເຫຼືອແຕ່ກຳລັງໜຶ່ງ. ເພາະສະນັ້ນເຮົາຈະໄດ້ວ່າຍັງເຫຼືອ m1 ຄູນໃຫ້ l1 ກຳລັງສອງ ແຕ່ໂຕນີ້ຕ້ອງເປັນຜົນຕຳລາຂັ້ນທີສອງ ແລ້ວໂຕນີ້ເປັນຜົນຕຳລາຂັ້ນທີໜຶ່ງຢູ່ໃນຕອນທຳອິດ ບວກໃຫ້ອັນນີ້ m1 g l1. ຖ້າຜົນຕຳລາໂຕນີ້ກໍສະແດງວ່າເອົາສອງນີ້ຍ້າຍມາທາງໜ້ານີ້ ສະແດງວ່າສອງໂຕນີ້ຈະຂັດກັນໂຕນີ້ ແລະ ໂຕນີ້ເອົາລົບໜຶ່ງກໍຍັງເຫຼືອແຕ່ອັນຟາໂຕນີ້ ບວກໃຫ້ອັນນີ້ກໍຄືເກົ່າ ເອົາສອງຍ້າຍມາ ສະແດງວ່າສອງໂຕນີ້ ໂຕນີ້ຈະຂັດກັນ ເອົາສອງລົບໜຶ່ງ ຈະຍັງເຫຼືອໜຶ່ງ ແຕ່ໂຕນີ້ຕ້ອງເປັນ m2 ຂອງ l2 ກຳລັງສອງ ອັນຟາໂຕນີ້ຕ້ອງເປັນຜົນຕຳລາຂັ້ນທີສອງ ບວກໃຫ້ m2 g l2 ໂຕນີ້ ຖ້າຜົນຕຳລາໂຕນີ້ກໍຍັງເຫຼືອອັນຟາ ເພາະໂຕນີ້ສອງຫານສອງຈະໄດ້ຍັງເຫຼືອໜຶ່ງ ໂຕນີ້ລົບໜຶ່ງຍັງເຫຼືອໜຶ່ງ. ເວລານີ້ພວກນ້ອງຈະສັງເກດວ່າໂຕນີ້ເປັນຜົນຕຳລາຂັ້ນທີສອງ ໂຕນີ້ເປັນຂັ້ນທີສອງຄືກັນ ເອົາອອກມາເປັນສ່ວນຄູນ ອັນນີ້ຈະໄດ້ເທົ່າກັບສູນຢູ່ໃນກໍລະນີນີ້. ສະແດງວ່າເຮົາມີ M1 L1 ກຳລັງສອງ ບວກໃຫ້ M2 L2 ກຳລັງສອງ ທັງໝົດພວກໂຕນີ້ຕ້ອງຄູນໃຫ້ຜົນຕາມຫຼັກຄັ້ງທີສອງ ເພາະໂຕນີ້ຄືການເອົາມາອອກເປັນສ່ວນຄູນ ແລະ ໂຕນີ້ເປັນຜົນຕາມຫຼັກຄັ້ງທີໜຶ່ງ. ເອົາສອງໂຕນີ້ມາບວກກັນ ກໍຈະໄດ້ເທົ່າກັບວ່າ ໂຕນີ້ມີອັນຟາ ແລະກໍ G ຄືກັນ ເຮົາຈະໄດ້ວ່າ M1 ໂຕນີ້ L1 ບວກໃຫ້ M2 ແລະກໍ L2 ຄູນໃຫ້ໂຕນີ້ G ແລະກໍຄູນໃຫ້ຜົນຕາມຫຼັກອັນຟາ. ຢູ່ໃນນີ້ຂຽນສູນຢູ່ທາງໜ້ານີ້ກໍໄດ້ ແຕ່ອາຈານບໍ່ຕ້ອງການຂຽນແບບນີ້ ເອົາສູນໄປຢູ່ທາງຫຼັງ. ອາຈານຂໍລຶບໂຕນີ້ ແລະເອົາສູນໄປເທົ່າຢູ່ໃນຮູບແບບນີ້. ຢູ່ໃນຮູບແບບນີ້ເຮົາຕ້ອງການຍ້າຍໂຕນີ້ ຖ້າຕ້ອງການຍ້າຍໂຕນີ້ເອົາໄປ ເຮົາຈະໄດ້ວ່າອັນຟາໂຕນີ້ ຜົນຕາມຫຼັກຄັ້ງທີສອງໂຕນີ້ຈາກໂຕນີ້ຈາກຄູນຍ້າຍຈະໄປຫານ ສະແດງວ່າບວກໃຫ້ໂຕນີ້ G M1 L1 ບວກໃຫ້ M2 L2 ຄູນໃຫ້ອັນຟາໂຕນີ້ ສ່ວນໃຫ້ໂຕນີ້ຕ້ອງເປັນຢູ່ໃນ M1 L1 ກຳລັງສອງ ບວກໃຫ້ M2 L2 ໂຕນີ້ກຳລັງສອງ ຢູ່ໃນກໍລະນີນີ້ ເທົ່າກັບສູນ. ພວກນ້ອງອາດຈະຮູ້ດີວ່າສົມຜົນການສ້າງກວຍຂອງເຮົາມີຄື ຢູ່ໃນນີ້ກໍຄື d ກຳລັງສອງ x ສ່ວນໃຫ້ dt ກຳລັງສອງ ບວກໃຫ້ໂອເມກາກຳລັງສອງ x ເທົ່າກັບສູນ. ຢູ່ໃນນີ້ພວກນ້ອງຈະເຫັນວ່າ ອັນນີ້ຜົນຕາມຫຼັກຄັ້ງທີສອງ ກໍຄືໂຕນີ້ບວກໃຫ້ໂຕນີ້ ເຊິ່ງໂຕນີ້ຈະເປັນຕົວປ່ຽນ ກໍຄືອັນຟາ ກໍລະນີນີ້ເຮົາຈະມີຕົວປ່ຽນກໍຄື x. ຢູ່ໃນນີ້ເຮົາຈະມີໂອເມກາໂຕນີ້ຈະມີຄ່າເທົ່າກັບພວກນີ້ ກໍເລີຍໄດ້ວ່າ ໂອເມກາກຳລັງສອງຂອງເຮົາຈະເທົ່າກັບ ຢູ່ໃນໂຕນີ້ກໍຄືຜົນຕາມຫຼັກຄືກັບແທນດ້ວຍໂຕນີ້ ໂອເມກາກຳລັງສອງເທົ່າກັບ G M1 L1 L1 ບວກໃຫ້ M2 L2 ສ່ວນໃຫ້ M1 L1 ກຳລັງສອງ ບວກໃຫ້ M1 M2 L2 ກຳລັງສອງ ຢູ່ໃນກໍລະນີນີ້. ຖ້າຕ້ອງການຊອກຫາຄວາມໄວມຸມ ກໍຄືເອົາໂຕນີ້ເທົ່າກັບຮາກຂັ້ນສອງຂອງ G M1 L1 ບວກໃຫ້ M2 L2 ສ່ວນໃຫ້ M1 L1 ກຳລັງສອງ ບວກໃຫ້ M2 L2 ກຳລັງສອງ ຢູ່ໃນກໍລະນີນີ້. ເຊິ່ງຢູ່ໃນນີ້ຈະເປັນຄຳຕອບສຸດທ້າຍຢູ່ໃນກໍລະນີຄວາມໄວມຸມຕົວນີ້. ທີ່ຈິງແລ້ວກໍບໍ່ໄດ້ຍາກ ແຕ່ຖ້ານ້ອງໃດເຂົ້າໃຈແລ້ວກໍສາມາດແກ້ເຍາະໆ ແຕ່ອັນນີ້ຈະແກ້ລາຍລະອຽດໃຫ້ເບິ່ງ ກະດານນ້ອຍກໍເລີຍແກ້ບາງບ່ອນກໍຈະເຍາະໜ້ອຍໜຶ່ງ.